ສະບາຍດີທຸກຄົນ. ຄລິບນີ້ຂ້າພະເຈົ້າຈະມາສົມທຽບວີໂກ້ຕົວ E ກັບຕົວ G ເນາະ. ສຳລັບລົດວີໂກ້ທີ່ເປັນສູນລາວນີ້ ຕົວ E ນີ້ມັນຈະມີອັນເປັນຕົວເຕ້ຍກັບຕົວກະເທີຍເນາະ. ສ່ວນຕົວ G ນີ້ສ່ວນຫຼາຍຈະເປັນຕົວໂຟວິນ ຕົວກະເທີຍກໍມີຕົວ G ບາງລຸ້ນເນາະ. ສະນັ້ນ ອັນຂ້າພະເຈົ້າຈະຂໍສົມທຽບເປັນຕົວສູງຄືກັນເນາະ ເພື່ອໃຫ້ມັນເຫັນຄວາມແຕກຕ່າງກັນຫຼາຍຂຶ້ນ ໂດຍສະເພາະແມ່ນຕົວ E ກັບຕົວ G ລຸ້ນສູງນີ້. ສຳລັບຄວາມແຕກຕ່າງນີ້ແມ່ນ ອັນສະເພາະທາງນອກນີ້ຈະແມ່ນຄືກັນເນາະ, ພຽງແຕ່ວ່າຕົວ E ນີ້ ຖ້າເປັນຕົວກະເທີຍນີ້ຈະບໍ່ມີຮູດັງ ແລ້ວຈັກຈະເປັນຈັກ 2.5 ບໍ່ມີແຜງອິນເຕີ. ສ່ວນຕົວ G ນີ້ມັນຈະມີຮູດັງເນາະ ແລ້ວກໍເປັນຈັກ 3000 ຫຼືວ່າຈັກ 3000 VN Turbo ທີ່ມີແຜງອິນເຕີຄູເລີເນາະ. ຄວາມແຕກຕ່າງລະຫວ່າງຕົວ E ກັບຕົວ G ທາງໃນນີ້ ອັນທີໜຶ່ງທີ່ເຮົາເຫັນງ່າຍໆກໍຄືພວງມາໄລ. ຖ້າໄປເປັນຕົວ E ນີ້ແມ່ນບາງລຸ້ນຈະເປັນ ຖືວ່າພວງມາໄລລຽບເລີຍ ຈະບໍ່ມີປຸ່ມຫຼິ້ນ. ສ່ວນບາງລຸ້ນນີ້ຈະມີປຸ່ມຫຼິ້ນເບື້ອງຊ້າຍນະ ເບື້ອງຂວາບໍ່ມີ. ສ່ວນຕົວ G ມັນຈະມີປຸ່ມຫຼິ້ນທັງອັນເບື້ອງຊ້າຍ ແລະ ເບື້ອງຂວາ. ສຳລັບຈໍນີ້ແມ່ນ ອັນ ຈໍຕົວ E ນີ້ບາງລຸ້ນຈະເປັນຈໍທຳມະດາເນາະ ຈໍທຳມະດາທີ່ເປັນມີບລູທູດ ຟັງວິທະຍຸໄດ້. ສ່ວນຕົວ G ນີ້ຈະເປັນຈໍສຳຜັດເນາະ ທີ່ສາມາດ ອັນ ມີກ້ອງຖອຍໄດ້. ຈຸດແຕກຕ່າງຕໍ່ມາກໍຄືເບາະເນາະ ເບາະສ່ວນຫຼາຍຕົວ E ນີ້ຈະເປັນເບາະຜ້າເນາະ ສ່ວນຕົວ G ຈະເປັນເບາະໜັງ. ຈຸດແຕກຕ່າງອີກຈຸດໜຶ່ງຂອງເບາະກໍຄືຕົວ G ຈະເປັນເບາະໄຟຟ້າເນາະ ສຳລັບປີ 2013 14 15 ຂຶ້ນມາ, ສ່ວນຕົວ E ນີ້ຈະເປັນເບາະທຳມະດາ. ອີກຈຸດໜຶ່ງທີ່ວ່າແຕກຕ່າງນັ້ນກໍຄືລະບົບການຄວບຄຸມແອນີ້ ຕົວ E ສ່ວນຫຼາຍຈະເປັນປຸ່ມບິດ ເປັນແອທຳມະດາ, ສ່ວນຕົວ G ນີ້ບາງລຸ້ນຈະເປັນແອໂອໂຕ້ເນາະ ທີ່ວ່າມັນເປັນແຜງແອໂອໂຕ້ ເຮົາສາມາດເບິ່ງເຫັນຕົວເລກຢູ່ນັ້ນ. ສ່ວນລະບົບຄວາມປອດໄພຂອງຕົວ E ນີ້ສ່ວນຫຼາຍຈະມີແຕ່ ABS ຕົວ G ນີ້ຈະມີ ABS ແລ້ວກໍ ABD ນຳ. ສະຫຼຸບງ່າຍໆກໍຄື ຖ້າວ່າຜູ້ໃດທີ່ເນັ້ນຄວາມປະຢັດ ເນັ້ນຄວາມລຽບງ່າຍ ເນັ້ນການໃຊ້ງານຈິງ ແມ່ນຕົວ E. ສຳລັບຜູ້ໃດທີ່ເນັ້ນ ອັນ ຄວາມຫຼູຫຼາ ການຂັບຂີ່ສະບາຍ ແມ່ນຕົວ G ເນາະ. ທ້າຍສຸດນີ້ ຖ້າວ່າຜູ້ໃດທີ່ກຳລັງຊອກຫາລົດວີໂກ້ແຊມຢູ່ ພວກເຮົາມີສອງຄັນ ເປັນໂຟວິນເນາະ ວີໂກ້ແຊມປີ 14 ຄັນໜຶ່ງເປັນຊາຍເດີມ ຄັນໜຶ່ງເປັນຍ້າຍພວງ ແລະ ຄັນໜຶ່ງເປັນກະເທີຍໂອໂຕ້ຍ້າຍພວງເນາະ ເປັນວີໂກ້ແຊມປີ 14 ທັງສາມ.